ກີ້ເດີ ແຕ່ວ່າຕົວເລກມັນຈະໃຫຍ່ ແລະ ມັນຈະຫຼາຍ ແລະ ມັນນ້ອຍຊື່ໆເນາະ. ເຮົາມາເບິ່ງຢູ່ໃນຂໍ້ນີ້ວ່າໃຫ້ຈຳນວນສົນແຊັກ ເຊິ່ງວ່າຂະໜາດຂອງແຊັກລົບໜຶ່ງ ລົບຂະໜາດຂອງແຊັກບວກໜຶ່ງເທົ່າສອງ ຈົ່ງຊອກຫາຄ່າໜ້ອຍສຸດຂອງແຊັກເນາະ ຂອງຂະໜາດແຊັກນະ. ສັນລັກສູດຂອງຂະໜາດນີ້ ອາຈານວ່ານ້ອງໆໜ້າຈະເຂົ້າໃຈແລ້ວເນາະ. ຄືໃນນີ້ ເຮົາຈະໃຫ້ແມ່ນບໍ່? ເຮົາຈະໃຫ້ຢູ່ໃນໝ່ອງນີ້ແມ່ນ ໃຫ້ແຊັກນີ້ມີຮູບຮ່າງເປັນ x ບວກໃຫ້ກັບ iy ເນາະ ເປັນຮູບຮ່າງພຶດສະຄະນິດເດີ. ໃນຂະນະນີ້ນ້ອງກໍຈະໄດ້ຂະໜາດຂອງຈຳນວນສົນເທົ່າຮາກຂັ້ນສອງຂອງ x ກຳລັງສອງບວກ y ກຳລັງສອງ. ສະແດງວ່າເຮົາຕ້ອງການໄປຊອກຫາຄ່າໜ້ອຍສຸດຂອງຕົວນີ້ເນາະ ແລະ ເຮົາມີເງື່ອນໄຂມາແລ້ວແມ່ນບໍ່? ເຮົາມີເງື່ອນໄຂມາແລ້ວ ຈາກເງື່ອນໄຂທີ່ວ່າແຊັກລົບໜຶ່ງ ລົບໃຫ້ກັບຂະໜາດຂອງແຊັກບວກໜຶ່ງເທົ່າສອງເນາະ. ເອົາແຊັກມາແທນໃສ່ເປັນ x ບວກໃຫ້ກັບ iy ລົບໜຶ່ງເດີ ລົບໃຫ້ x ບວກໃຫ້ກັບ iy ບວກໜຶ່ງ ເທົ່າກັບສອງເນາະ. ແລະ ແລ້ວຕອນນີ້ນ້ອງກໍຈະໄດ້ຕົວນີ້ມາເປັນ x ລົບໜຶ່ງບວກໃຫ້ກັບ iy ເດີ. ອາຈານຈະຍ້າຍຕົວນີ້ໄປທາງຂວາເລີຍເນາະ ແລ້ວຈະກາຍເປັນບວກຂະໜາດຂອງ x ບວກໜຶ່ງບວກ iy ເນາະ ແລະ ອີງຕາມສູດຂອງຂະໜາດ ນ້ອງຈະໄດ້ເປັນຮາກຂັ້ນສອງແມ່ນບໍ່? ຮາກຂັ້ນສອງຂອງ x ລົບໜຶ່ງກຳລັງສອງບວກ y ກຳລັງສອງເດີ ເທົ່າໄປເປັນສອງບວກຮາກຂັ້ນສອງຂອງ x ບວກໜຶ່ງກຳລັງສອງບວກ y ກຳລັງສອງ y ກຳລັງສອງເນາະ. ກໍຖືວ່າເຮົາຈະອີງຕາມສູດຂອງຂະໜາດເຂົ້າໄປ ແລະ ດຽວນີ້ນ້ອງກໍຂຶ້ນກຳລັງສອງເຂົ້າທັງສອງພາກເດີ ເພາະວ່າເປັນຮາກຂັ້ນສອງເດ້ເນາະ. ເຮົາຈະໄດ້ເປັນ x ກຳລັງສອງລົບສອງ x ມາບວກໜຶ່ງບວກ y ກຳລັງສອງ ທາງນີ້ຈະເປັນສີ່ເດີ ມາບວກສີ່ ຮາກຂັ້ນສອງຂອງເນາະ ຮາກຂັ້ນສອງຂອງຢູ່ໃນຈຸດໆນີ້ແມ່ນອາຈານຈະເປັນ x ກຳລັງສອງບວກສອງ x ບວກໜຶ່ງບວກ y ກຳລັງສອງເດີ ແລະ ບວກຕໍ່ ໂຕກຳລັງສອງທາງຫຼັງປົດຫາໄປເນາະ ເປັນ x ກຳລັງສອງບວກສອງ x ບວກໜຶ່ງບວກ y ກຳລັງສອງເດີ ແລະ ແລ້ວຕອນນີ້ y y ໝົດໄປ x x ໝົດໄປ ໜຶ່ງ ໜຶ່ງກໍຖືວ່າໝົດໄປເນາະ. ເຮົາຈະໄດ້ສີ່ ຮາກຂັ້ນສອງຂອງ x ກຳລັງສອງບວກສອງ x ບວກ y ກຳລັງສອງເດີ ເທົ່າໄປເປັນ ໃນຈຸດໆນີ້ເນາະ ກໍຖືວ່ານ້ອງ ສອງ x ສອງ x ຍ້າຍໄປເປັນ ຈະເປັນລົບສີ່ x ແລ້ວກໍຕົວນີ້ຍ້າຍໄປຈະເປັນລົບສີ່ແນ່ແມ່ນບໍ່? ຈະເປັນລົບສີ່ເນາະ ແລະ ນ້ອງກໍຜອງຫານສີ່ເຂົ້າໄປກ່ອນ ເປັນ x ກຳລັງສອງບວກສອງ x ບວກ y ກຳລັງສອງເດີ ເທົ່າໄປເປັນລົບ x ລົບໜຶ່ງເນາະ. ຖ້າວ່າເງື່ອນໄຂໃສ່ໃນບ່ອນນີ້ ມັນກໍຕ້ອງໃຫຍ່ກວ່າ ຫຼື ເທົ່າກັບສູນ ແຕ່ວ່າເຮົາບໍ່ໄດ້ແກ້ສົມຜົນເນາະ ສະນັ້ນເຮົາບໍ່ວາງກໍໄດ້ ມີແຕ່ຂຶ້ນກຳລັງສອງເຂົ້າທັງສອງພາກເລີຍເນາະ. ທັກໃສ່ວ່າ x ລົບໜຶ່ງນີ້ຕ້ອງໃຫຍ່ກວ່າ ຫຼື ເທົ່າສູນ ແລ້ວກໍຂຶ້ນກຳລັງສອງເຂົ້າທັງສອງພາກ ເປັນ x ກຳລັງສອງບວກສອງ x ບວກ y ກຳລັງສອງ. ຄືຂໍ້ເມື່ອກີ້ອາຈານຍັງບໍ່ປ່ຽນ ກໍແກ້ຄືກັນເດີ ພຽງແຕ່ຕົວເລກມັນໃຫຍ່ ແລະ ໄດ້ຂຽນເລກຫຼາຍຊື່ໆເນາະ. x ກຳລັງສອງບວກສອງ x ແລ້ວກໍບວກໜຶ່ງ ສະແດງວ່າ ຖ້າເປັນແບບນີ້ມັນກໍຈະງ່າຍເລີຍແມ່ນບໍ່? ເຮົາຈະໄດ້ເປັນ y ກຳລັງສອງນີ້ເທົ່າກັບໜຶ່ງເລີຍແມ່ນບໍ່? ໃນເມື່ອ y ກຳລັງສອງເທົ່າໜຶ່ງ ເພາະວ່າໃນຂໍ້ນີ້ຈະໃຫ້ມາໃນລັກສະນະສົມດຸນແລ້ວເດ້. ຕົວນີ້ກໍຖືວ່າໝົດໄປ ຈະໄດ້ y ກຳລັງສອງເທົ່າໜຶ່ງ. ນ້ອງໄປແທນໃສ່ຄືນໃນໝ່ອງທີ່ມັນເປັນຂະໜາດຂອງແຊັກເມື່ອກີ້. ຂະໜາດຂອງແຊັກນີ້ເທົ່າຮາກຂັ້ນສອງຂອງ x ກຳລັງສອງເປັນໜຶ່ງແມ່ນບໍ່? ເປັນໜຶ່ງ. ສະແດງວ່າຢູ່ໃນຮູບຮ່າງຂອງໄຕພົດຂັ້ນສອງເນາະ ເຮົາກໍຈະໄດ້ຄ່າໜ້ອຍສຸດເປັນຕົວນີ້ເລີຍເນາະ. ເຮົາຈະໄດ້ f min ຂອງຂະໜາດແຊັກເນາະ ເທົ່າຮາກຂັ້ນສອງຂອງໜຶ່ງເລີຍ ກໍຄືອອກເປັນໜຶ່ງເນາະ ອອກເປັນໜຶ່ງເດີ. ສຳລັບຂໍ້ນີ້ ຄືຖ້າອາຈານບໍ່ປ່ຽນຕົວເລກມາ ກໍຈະແກ້ຄືກັນເດີ ສຳລັບຂໍ້ນີ້ເນາະ. ແຕ່ວ່າຕົວເລກມັນອາດຈະເປັນລັບຜ່ານໄປຫຼາຍ ອາຈານເຫັນວ່າຫຼາຍໂພດເນາະ ກໍເລີຍຕ້ອງໄດ້ປ່ຽນຕົວເລກໃຫ້ມັນແກ່ໜ້ອຍລົງ. ແຕ່ວ່າໃຫ້ເຂົ້າໃຈວ່າລັກສະນະດຽວກັນໝົດເລີຍເນາະ ໃນການທີ່ເພິ່ນໃຫ້ຫາຄ່າໃຫຍ່ສຸດໜ້ອຍສຸດເດີ້. ໂອເຄ ສຳລັບຂໍ້ນີ້ເປັນຈັ່ງໃດ? ພໍເຂົ້າໃຈຢູ່ບໍ່? ຂໍ້ທີ 2 ນີ້.